ອັນຍອງຮາເຊໂຍ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ເລີກງານແລ້ວເດີຈ້າ. ຕອນນີ້ 19 ນາລິກາເນາະ ພໍດີ 19 ໂມງພີ່ນ້ອງ ຕອນນີ້. ພໍດີບໍ່ໄດ້ຖືໂມງໄປມື້ນີ້ເນາະ. ເລີກງານແລ້ວພີ່ນ້ອງ ມື້ນີ້ລົງງານໄວ ລົງງານ 4 ໂມງເຄິ່ງເນາະ. ເລີກງານອັນ 19 ໂມງ ເຮັດງານຈັກຊົ່ວໂມງວະ 4 ໂມງເຄິ່ງ 5 ໂມງເຄິ່ງ 6 ໂມງເຄິ່ງ 2 ຊົ່ວໂມງເຄິ່ງໃຊ່ໄໝ ໃຊ່ໄໝ 5 ໂມງເຄິ່ງກໍ 1 ຊົ່ວໂມງ 6 ໂມງເຄິ່ງກໍ 2 ຊົ່ວໂມງ 2 ຊົ່ວໂມງເຄິ່ງ. ຈິງເຮັດ 3 ຊົ່ວໂມງພຸ້ນແຫຼະຕອນແລງ. ບໍ່ ມື້ເຊົ້ານີ້ເວີຍຕັດເຮັດວຽກຢູ່ 4-5 ຊົ່ວໂມງ ມື້ເຊົ້າ ສະເລ່ຍກໍປະມານ 7 ໂມງເຄິ່ງ 7 ຊົ່ວໂມງເຄິ່ງພີ່ນ້ອງ ຕໍ່ມື້ນັ້ນນະ ບໍ່ໄດ້ຫຼາຍດອກ. ກິນນ້ຳກ່ອນ ກໍມາແຕ່ຫ້ອງ ກໍມາແຕ່ເຮັດງານ. ອໍ ໂອ້ຍ ຂໍອະນຸຍາດຕັ້ງກ້ອງກ່ອນເດີພີ່ນ້ອງເດີ ຫາບ່ອນຕັ້ງກ້ອງກໍບໍ່ມີຊ້ຳ. ມຸມນີ້ແຫຼະ. ມື້ນີ້ເລີກງານໄວເປັນພິເສດ ມື້ນີ້ຕັດຮ້າວດຽວ. ທີ່ເຊີເວົ້າມື້ເຊົ້ານີ້ວ່າມັນມີສີ່ຮ້າວເນາະພີ່ນ້ອງ. ຄັນເມຍເຖົ້າແກ່ຕັດຊ່ອຍກະຊິແລ້ວໄວ ອັນນີ້ຕັດຜູ້ດຽວທັງເຊົ້າທັງແລງເລີຍມື້ນີ້. ຍາມເຊົ້າກໍຕັດຜູ້ດຽວພີ່ນ້ອງ ແຕ່ຕີ 4 ພຸ້ນ ສ່ອງໄຟເນາະ ສ່ອງໄຟສາຍຕັດ. ຍາມແລງມາກໍຕັດຜູ້ດຽວມື້ນີ້. ຝົນກໍຕົກເບິດມື້ພີ່ນ້ອງ ສາມມື້ຕິດແລ້ວຝົນນີ້ ຕັ້ງແຕ່ວັນສຸກ ມື້ນີ້ວັນອາທິດນີ້. ຕັ້ງແຕ່ຕອນແລງວັນສຸກເນາະ ມື້ນີ້ວັນອາທິດແລ້ວ ເຫື່ອເຕັມເລີຍນີ້ ປຽກເບິດພີ່ນ້ອງ. ເສື້ອມັນເປັນສີຂຽວ ມັນກໍເລີຍບໍ່ຮູ້ວ່າເຫື່ອເຕັມເນາະ. ຄືວ່າຕ່ຳ ແຕ່ວ່າຂ້ອຍຕັ້ງສູງໆໜ້ອຍໜຶ່ງ ປະມານນີ້. ດຽວເອົາຂາຕັ້ງກ້ອງກ່ອນພີ່ນ້ອງເອີຍ. ໂອ້ຍ ສະພາບພີ່ນ້ອງ ເຫື່ອເຕັມເລີຍ ເບິ່ງກວ່າ ສິວກໍເຕັມ. ມາຢູ່ປະເທດອັນນີ້ສິວເຕັມເລີຍ ເບິ່ງກວ່າ ໜ້າໜູພັງເບິດເລີຍ. ໜ້າພັງເລີຍພີ່ນ້ອງເອີຍ ເບິ່ງກວ່າ. ໂອ້ ສິວ ຕອນນີ້ແຮ່ງກໍຫຼາຍ. ບໍ່ຢາກເວົ້ານຳສິວນະ ເວົ້າມາແລ້ວເມື່ອຍ. ອາກາດມັນຮ້ອນເນາະພີ່ນ້ອງເນາະ. ເອີຍ ໂອເຄພີ່ນ້ອງເອີຍ ເຮົາກໍມາເຂົ້າເລື່ອງກັນເນາະ. ເຊີເວີຍຊິມາຕອບຄຳຖາມເນາະ ຫຼາຍຄຳຖາມ ຫຼາຍຄຳຖາມວ່າຊັ້ນ ສອງສາມຄຳຖາມນັ້ນລະ ບໍ່ຫຼາຍດອກ. ໂອ້ຍ ຮ້ອນເດ້ ຢາກອາບນ້ຳນີ້. ມີຫຼາຍຄຳຖາມເນາະ ທີ່ເພິ່ນຖາມເຂົ້າມາ. ມື້ວານນີ້ກໍມີພີ່ອີ່ຫຍັງ ວິລຸນຍະບໍ ຢູ່ທາງຍີ່ປຸ່ນ ເພິ່ນຖາມ ເພິ່ນວ່າ ອັນ ສາວເອື້ອຍຈະໄດ້ກັບບ້ານເດືອນໄຫນ ຈະໄດ້ກັບລາວເດືອນໄຫນເນາະ. ເຮົາກໍຊິມາຕອບໃນຄລິບນີ້ເນາະ. ມີໃຜຖາມອີກ ເຊີກໍຊິມາຕອບອີກເນາະ. ກ່ອນອື່ນກໍຕ້ອງເບິ່ງໃຫ້ຈົບຄລິບກ່ອນເນາະພີ່ນ້ອງເດີ ຈັ່ງຖາມເດີເນາະ. ບໍ່ຂ້ອງໃຈອັນໃດ ຂ້ອງໃຈອັນໃດແບບທີ່ສາວເອື້ອຍບໍ່ອະທິບາຍໃນຄລິບກໍຈັ່ງຖາມເນາະພີ່ນ້ອງເນາະ. ຂ້ອງໃຈຕົວໃດກໍໄດ້ ສາວເອື້ອຍອະທິບາຍໃນຄລິບຫຼາຍຄລິບຢູ່. ບາງຄົນກໍເຂົ້າມາຄອມເມັນ ອັນນັ້ນ ອັນຢ່າງເຊັ່ນ ອັນ ຫຍັງວະ ມື້ກ່ອນນັ້ນ ເລື່ອງເງິນເນາະ ເລື່ອງເງິນວອນນະ ວ່າອັນ 1 ລ້ານວອນເທົ່າກັບເງິນບາດເທົ່າໃດເນາະ. ສາວເອື້ອຍກໍອະທິບາຍໃນຄລິບຢູ່. ບາງຄົນກໍຍັງມາຖາມວ່າ ອັນ ເທົ່າກັບເງິນໄທເທົ່າໄຫຼ່ ເທົ່າໄຫຼ່ເນາະ. ກໍຄືອະທິບາຍໄປໃນຄລິບຫຼາຍຄລິບຢູ່ໃດ໋ນະ ອະທິບາຍໄປໃນຄລິບຢູ່. ກໍຊິມາຕອບຄຳຖາມວ່າ ສາວເອື້ອຍຊິໄດ້ກັບບ້ານມື້ໃດ ໄດ້ກັບລາວມື້ໃດເນາະພີ່ນ້ອງເນາະ. ກ່ອນອື່ນກໍຕ້ອງຍ້ອນກັບໄປກ່ອນມື້ມາທຳງານເນາະພີ່ນ້ອງເນາະ. ໂຄຕ້າພີ່ນ້ອງ ໂຄຕ້າມາເຮັດງານຢູ່ເກົາຫຼີນີ້ 5 ເດືອນຫາ 8 ເດືອນເນາະພີ່ນ້ອງ. ສາວເອື້ອຍເຮັດງານມານີ້ກະ 4 ເດືອນກວ່າແລ້ວນະຄະ 4 ເດືອນກັບອີກ 10 ວັນເນາະ. 9 ມື້ນັ້ນແຫຼະ 4 ເດືອນກັບອີກ 9 ວັນ 10 ວັນເນາະ. ບັດນີ້ໂຄຕ້າທີ່ຊ່ວຍມານະ 5 ເດືອນ 8 ເດືອນ ແລ້ວບັດນີ້ຊ່ວຍໄດ້ຕໍ່ 1 ເດືອນເນາະພີ່ນ້ອງ ກໍເປັນ 6 ເດືອນ. ເດືອນທີ 5 ນີ້ກໍໄດ້ 10 ມື້ພີ່ນ້ອງ ສະແດງວ່າອີກເດືອນກວ່າຊ່ວຍກໍໄດ້ກັບລາວແລ້ວເນາະພີ່ນ້ອງເນາະ. ຊິໄດ້ກັບເດືອນໃດ ກໍປະມານຕົ້ນເດືອນກັນຍາເນາະພີ່ນ້ອງ ຕົ້ນເດືອນກັນຍາຍົນນະຄະ ປະມານນີ້ເນາະ. ຖ້າແບບບໍ່ຄລາດເຄື່ອນ ຫຼືວ່າເຖົ້າແກ່ເພິ່ນຍັງມີງານໃຫ້ເຮັດ ກໍຊິປະມານຕົ້ນເດືອນກັນຍາເນາະພີ່ນ້ອງ. ກະຊິປະມານນີ້ແຫຼະ ປະມານວັນທີ 7 ທີ 8 ທີ 9 ປະມານນີ້. ຊ່ວຍເດີນທາງວັນທີ 9 ເນາະ ມາຮອດເກົາຫຼີວັນທີ 10 ກະຊິໄດ້ກັບປະມານວັນທີ 8 ທີ 9 ຄືເກົ່າຫຼືເປົ່າ ຫຼືວ່າຈັ່ງໃດ ກໍຕ້ອງລໍທາງກຸ່ມເພິ່ນແຈ້ງລົງເນາະພີ່ນ້ອງ. ຈະມີທາງເມືອງເພິ່ນຕັ້ງກຸ່ມເດ ກຸ່ມເດີນທາງເນາະ ເພິ່ນກໍຊິແຈ້ງລົງກຸ່ມວ່າເຮົາຊິໄດ້ເດີນທາງມື້ໃດເນາະ. ຊ່ວຍກໍຍັງໃຫ້ຄຳຕອບຊັດບໍ່ໄດ້ວ່າຊິໄດ້ເດີນທາງມື້ໃດ ແຕ່ວ່າເດີນທາງກັບເດືອນໃດນັ້ນ ອາດຈະປະມານເດືອນກັນຍາເນາະພີ່ນ້ອງ ປະມານເດືອນກັນຍາ. ມາເຮັດງານນີ້ກະຖືວ່າໂອເຄພີ່ນ້ອງເນາະ ປີໜ້າວ່າຊິມາບ່ອນນີ້ ບ່ອນເກົ່ານີ້ ແລະກໍຍັງບໍ່ທັນຖາມທາງເມືອງວ່າ ເຮົາມາບ່ອນເກົ່ານີ້ ເຮົາຕ້ອງເຮັດແນວໃດ ຕ້ອງຖາມເຖົ້າແກ່ບໍ່ ຕ້ອງໃຫ້ເຖົ້າແກ່ໄປຈອງຕົວບໍ່ ຫຼືວ່າ ເອົ້າ ພີ່ນ້ອງກ້ອງ ຫຼືວ່າແນວໃດເນາະ. ບາງຄົນກະ ຄັນເຖົ້າແກ່ໄປຈອງຕົວກະ ຄັນໄດ້ກັບມາບ່ອນເກົ່າກະຊິເສຍບໍ່ແພງເນາະ ປົກກະຕິກະຊິເສຍຢູ່ 2,200 ໂດລາເນາະ ກະຊິຫຼຸດລົງ ຖ້າມາບ່ອນເກົ່າ ຖ້າເຖົ້າແກ່ໄປອັນຫຍັງກໍເຊັນຈອງຕົວໄວ້ເນາະ ກະຊິຫຼຸດເຫຼືອປະມານ 1,900 ກວ່ານິດໆເນາະພີ່ນ້ອງ. ກະຊິຫຼຸດໄປຕັ້ງ 200 ເພິ່ນວ່າງ່າຍໆ ກະຄື 200 ກວ່າພຸ້ນແຫຼະ 200 ກວ່າໂດລາ ມັນກະຕີເປັນເງິນບາດເຮົາກະ 6,000 ກວ່າລະ 200 ກະໄດ້ເນາະພີ່ນ້ອງ. ຖ້າໄລ່ສາມສູນກະ 6,000 ເດ້ 200 ກວ່າມັນກະປະມານ 7,000 ພຸ້ນບໍ່ຈັກ 7,000 ກະຄື ໂອ້ ຄ່າໃຊ້ຈ່າຍ 7,000 ນີ້ຫຼາຍເຕີບເດີພີ່ນ້ອງ ບໍ່ຈັກຄ່າໂນ່ນນີ້ນັ້ນຫຼາຍຢ່າງເນາະ ເພື່ອຊິໄດ້ມານີ້. ຄັນໄດ້ມາບ່ອນເກົ່າ ຄັນເຖົ້າແກ່ໄປຈອງຕົວໄວ້ ເຮົາບໍ່ໄດ້ເສຍຮອດ 2,200 ໂດລາ ກະຖືວ່າໂຊກດີເນາະພີ່ນ້ອງ. ຖາມວ່າບາງຄົນນີ້ຖາມວ່າ ສາວເອີຍຈະມາໄໝ ຈະກັບມາໄໝ? ວ່າຊິກັບມາພີ່ນ້ອງ ກັບມາບ່ອນເກົ່າ ແຕ່ກະຕ້ອງເບິ່ງສາກ່ອນວ່າເຖົ້າແກ່ຊິເອົາຄືເກົ່າບໍ່ເນາະ ຕ້ອງເບິ່ງກ່ອນວ່າເຖົ້າແກ່ຊິຮັບບໍ່. ແຕ່ວ່າເພິ່ນຖາມຢູ່ວ່າຊິມາບ່ອນເກົ່າບໍ່ ຊິມາປີໜ້າຊິມາບໍ່ ແຕ່ກະຍັງບໍ່ທັນໃຫ້ຄຳຕອບລະອຽດ ເພາະວ່າຫຍັງ ຄືໜຶ່ງ ເຮົາເວົ້າພາສາບໍ່ເປັນເນາະ ແລ້ວກະຍັງບໍ່ທັນເວົ້າກັບທາງເມືອງເພິ່ນ ຍັງບໍ່ທັນຄຸຍກັບທາງເມືອງ ອາໄສທາງເມືອງເວົ້າໃຫ້ ໃຫ້ທາງເມືອງເວົ້າໃຫ້ ເຮົາກໍໝາຍເຖິງວ່າເຖົ້າແກ່ເຮົາ ແລ້ວກະທາງເມືອງເນາະ ສາມຄົນຈະຄຸຍກັນຊີ້ນະ ໃຫ້ທາງເມືອງເປັນຄົນແປຊີ້ນະ. ອັນວ່າຊິມາບ່ອນເກົ່າກະໃຫ້ເຖົ້າແກ່ຈອງຕົວໄວ້ຊີ້ ແລ່ນເອກະສານຈອງຕົວໄວ້ ຊິມາບ່ອນເກົ່າ. ເຖົ້າແກ່ກໍໜ້າຈະເຫັນສັກກະຍະພາບຂອງເຮົາຫຼືເປົ່າ ສາທຸເນາະພີ່ນ້ອງ. ສາວເອີຍກໍຂໍອະນຸຍາດກະເຮັດງານແບບເຕັມທີ່ທຸກມື້ພີ່ນ້ອງເອີຍ ບໍ່ໄດ້ຂາດຕົກບົກຜ່ອງເນາະພີ່ນ້ອງ ເຮັດງານແບບສົມກັບວ່າຢູ່ຄົນດຽວຢູ່ໃດ. ຈັ່ງນັ້ນແຫຼະກໍໄດ້ ບາງທີໃນສາຍຕາເຖົ້າແກ່ເຮົາກໍບໍ່ຮູ້ເນາະພີ່ນ້ອງເນາະ ຄົນເກົາຫຼີກັບຄົນບ້ານເຮົາມັນກໍບໍ່ຄືກັນເນາະພີ່ນ້ອງ. ເຖົ້າແກ່ບາງຄົນກໍບໍ່ຄືກັນໃດ ແຕ່ວ່າສຳລັບເຖົ້າແກ່ຊ່ວຍ ຊ່ວຍກໍຍັງບໍ່ຮູ້ຊັດວ່າຈັ່ງໃດເນາະພີ່ນ້ອງ. ເພິ່ນກໍຊິເບິ່ງສັກກະຍະພາບໃນການເຮັດງານຂອງເຮົາ ການເອົາໃຈໃສ່ ການໂນ່ນນີ້ນັ້ນ. ອີກຢ່າງຄືໜຶ່ງກໍເຮົາກໍເລີ່ມເປັນງານແລ້ວພີ່ນ້ອງເນາະ ເພິ່ນກໍບໍ່ຢາກເອົາຄົນໃໝ່ຊີ້ນະ ເອົາຄົນໃໝ່ມາກໍຕ້ອງໄດ້ສອນງານອີກ ເພື່ອຊິເປັນອີກກໍປະມານ 2-3 ເດືອນ. ສາວເອີຍນີ້ກໍ 3 ເດືອນພຸ້ນໃດ໋ ຈັ່ງໄດ້ເປັນງານນະພີ່ນ້ອງເອີຍ. 3 ເດືອນ ກໍຍັງບໍ່ໄດ້ ຍັງບອກເລີຍວ່າບໍ່ໄດ້ເປັນ 100% ພີ່ນ້ອງ ປະມານ 60 ຊະ 60% ຊະ ບໍ່ຮອດຊ້ຳອີກ ປະມານ 60 ນີ້ແຫຼະ 60% ຊະ ອີກ 40% ຄືບໍ່ເປັນງານ. ໝາຍເຖິງວ່າແນວໃດບໍ່ເປັນງານນີ້ ຄືແບບ ໜຶ່ງ ຄືຕັດຍອດອະເປັນແລ້ວເນາະ ຕັດຍອດກໍເປັນແດ່ແລ້ວ ກໍຄືວ່າບໍ່ເຕັມຮ້ອຍ ກໍເຮົາສາມາດຕັດໄດ້ຜູ້ດຽວໄດ້. ສອງ ກໍຄືເລືອກໝາກຂີ້ລ້າຍຍັງບໍ່ເປັນປານໃດເນາະ. ເລືອກໝາກຂີ້ລ້າຍ ຄັນແບບໝາກງໍໆແງໆນະ ພໍຮູ້ ໝາກກະຕູດກະຕີດນະພໍໄດ້ ແຕ່ວ່າ ໜຶ່ງ ຄືເຮົາຍັງບໍ່ມີປະສົບການທາງດ້ານນີ້ຫຼາຍເນາະພີ່ນ້ອງ. ບາງທີເຖົ້າແກ່ເພິ່ນກະມັກແບບນີ້ແບບນີ້ ເອົາອອກ ເຮົາກະເບິ່ງ ແຕ່ວ່າເຮົາກະບໍ່ຮູ້ວ່າມັນເປັນແນວໃດ ເບິ່ງກະຄືມັນງາມນັ້ນແຫຼະພີ່ນ້ອງ. ບາງຄົນກະຄອມເມັນທີ່ສາວເອື້ອຍຖ່າຍຄລິບລຽວລົງ ເຮັດຖ່າຍຄລິບສັ້ນຫັ້ນນະພີ່ນ້ອງ ຊັອດຫັ້ນນະ ເຊິ່ງວ່າມັນກໍສວຍຢູ່ນະ ແມ່ນຈ້າ ແຕ່ມັນສວຍ ເຮົາເບິ່ງແລ້ວມັນສວຍ ແຕ່ວ່າເບິ່ງຄັກໆນະ ຄືມັນຂີ້ຮ້າຍພີ່ນ້ອງເນາະ. ແຕ່ບັດນີ້ມັນໝາກແຕກໂນ່ນນີ້ນັ້ນນະ ກໍພໍເລືອກເປັນຢູ່ ແຕ່ຄືວ່າບໍ່ເກັ່ງຫັ້ນນະ ກໍພໍຮູ້ວ່າ ໂຕນີ້ເອົາອອກ ໂຕນີ້ບໍ່ເອົາອອກຫັ້ນນະ ແຕ່ວ່າຍັງບໍ່ໄດ້ເຕັມຮ້ອຍຫັ້ນນະ. ຄັນເຕັມຮ້ອຍກໍຄືສະບາຍແຫຼະ ແບບຂັດໝາກຂີ້ຮ້າຍອອກເຕັມທີ່ເລີຍ ສຸດໆເລີຍ. ອັນນີ້ຄືທັງໝາກຂີ້ຮ້າຍ ທັງໝາກງາມ ທັງອີ່ຫຍັງ ຍັງເຕັມຢູ່ກະຕ່າອັນດຽວກັນເລີຍເນາະ. ກັບໝາກກະຕຸດກະຕິກໍຄືພໍຂັດໄດ້ ແລ້ວກໍຍອດກໍພໍຕັດໄດ້. ວຽກກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ ວຽກກໍໄດ້ ກໍຄື ໜຶ່ງ ກໍສີດດອກ ສອງ ຕັດຍອດ ແລ້ວກໍສາມ ຕັດໝາກເນາະ. ສຳຄັນສຸດກໍຄືຕັດໝາກນີ້ແຫຼະ ກະສີ່ ກໍຄືເລືອກໝາກຂີ້ຮ້າຍຫັ້ນແຫຼະພີ່ນ້ອງເນາະ ສີ່ຢ່າງ. ບາງຄົນມາເຮັດງານກໍເຂົ້າໃຈວ່າມັນມີອີ່ຫຍັງແດ່ ແຕ່ມັນກໍມີຫຼາຍຢ່າງຢູ່ ຄືກ່ອນອັນນັ້ນມັນກໍມີມ້ຽນເຮົາໂນ່ນນີ້ນັ້ນ ກະອີກປະເດັນໜຶ່ງເນາະພີ່ນ້ອງເນາະ ກ່ຽວກັບເລື່ອງໝາກແຕງ ບໍ່ແມ່ນ ບໍ່ກ່ຽວກັບເລື່ອງເຮົາເນາະ ອັນນີ້ກ່ຽວກັບເລື່ອງໝາກແຕງຢ່າງດຽວ ກໍຄືສີ່ຢ່າງຫຼັກໆເນາະ. ກໍຊິມີຍ່ອຍລົງອີກ ສາວເອື້ອຍກໍຊິບໍ່ອະທິບາຍ ສາວເອື້ອຍບໍ່ຮູ້ເນາະ. ກໍຕ້ອງຟັງເບິ່ງກ່ອນວ່າເຖົ້າແກ່ຊິເອົາບໍ່ເນາະພີ່ນ້ອງເນາະ ວ່າຊິເອົາຄົນເກົ່າ ຫຼືວ່າຊິເອົາສາວເອື້ອຍຄືເກົ່າບໍ່. ກະສາທຸ ຍັງວ່າສາທຸ ໃຫ້ເຖົ້າແກ່ເອົາຄືເກົ່າເນາະ ໃຫ້ເຖົ້າແກ່ໄປຈອງຕົວໄວ້. ສາວເອື້ອຍກໍຊິໄດ້ມາບ່ອນເກົ່າປີໜ້າ ພີ່ນ້ອງ ຊິກັບເມືອພັກຜ່ອນ ກັບເມືອດູແລຮ່າງກາຍ ບຳລຸງຮ່າງກາຍເນາະ ກັບເມືອພັກຜ່ອນ ນອນຕື່ນສາຍໆນິດໜຶ່ງຢູ່ບ້ານກໍໄດ້ເນາະ. ຢູ່ນີ້ນອນຕື່ນສວຍພີ່ນ້ອງເອີຍ ນອນຕື່ນສວຍບໍ່ໄດ້ ນອນຕື່ນສາຍບໍ່ໄດ້ຢູ່ນີ້ເນາະ ຕ້ອງກັບບ້ານຊະກ່ອນ. ນັ້ນແຫຼະພີ່ນ້ອງ ກໍຄືປະມານເດືອນເຄິ່ງ ເວົ້າງ່າຍກໍຄືອີກປະມານເດືອນໜຶ່ງກັບສອງສາມອາທິດເນາະ 2 ອາທິດກວ່າ ລວມໆກໍຊິປະມານ 6 ສັບດາ 6 ສັບດາເນາະພີ່ນ້ອງ 6 ສັບດາກໍຄືເດືອນເຄິ່ງ ເດືອນເຄິ່ງນັ້ນແຫຼະ ເດືອນເຄິ່ງກໍໄດ້ກັບແລ້ວພີ່ນ້ອງ ໄວອີ່ຫຼີເນາະພີ່ນ້ອງເນາະ. ເດືອນເຄິ່ງເອງເນາະ ຄືມາໄວແທ້. ເຫັນເພື່ອນສາວໂພສລົງມື້ນີ້ວ່າ ອີກ 2 ອາທິດກໍກັບບ້ານແລ້ວ. ເອົ້າ ຄືໄວແທ້ ຊິໄດ້ກັບບ້ານແລ້ວ. ເຂົາບໍ່ໄດ້ຕໍ່ເດ້ພີ່ນ້ອງເນາະ ເພື່ອນສາວໜູສອງຄົນນະ ບໍ່ໄດ້ຕໍ່ຈັກຄົນເລີຍ ແລ້ວກໍພໍ່ນ້ອງເດືອນກໍບໍ່ໄດ້ຕໍ່ ອາດຊິໄດ້ກັບກ່ອນເນາະພີ່ນ້ອງ. ຊິໄດ້ກັບເດືອນນີ້ແຫຼະ ເດືອນໜ້ານີ້ແຫຼະ ເດືອນສິງຫານີ້ແຫຼະ ຕົ້ນເດືອນສິງຫາ ປະມານທີ 5 ທີ 6 ຫຼື ທີ 7 ທີ 8 ເນາະ ເພາະວ່າເດີນທາງວັນທີ 9 ເດີນທາງມາພີ້ນະວັນທີ 9 ກັບກໍບໍ່ຮູ້ວ່າຊິວັນທີເທົ່າໃດ ກະລໍທາງກຸ່ມເພິ່ນແຈ້ງລົງກ່ອນ ຍັງບໍ່ຮູ້ຊັດເຈນເນາະ. ສາວເອື້ອຍກໍຍັງບໍ່ຮູ້ຊັດມື້ກັບ ແຕ່ວ່າເດືອນກັບນະ ປະມານເດືອນກັນຍາເດີພີ່ນ້ອງເດີ ເດືອນກັນຍາຍົນນະຄະ. ໄດ້ຕໍ່ເດືອນໜຶ່ງເນາະ ໂຄຕາ 5 ເດືອນຫາ 8 ເດືອນ ສາວເອື້ອຍໄດ້ຕໍ່ເດືອນໜຶ່ງ ກໍພໍດີເປັນ 6 ເດືອນ ແລະອີກແຄ່ເດືອນປາຍນີ້ກໍໄດ້ກັບປະເທດລາວແລ້ວ ຊິໄດ້ລາປະເທດເກົາຫຼີເນາະພີ່ນ້ອງ. ມາຢູ່ນີ້ກະໄດ້ຮຽນຮູ້ຫຼາຍຢ່າງພີ່ນ້ອງຈ໋າ ຮຽນຮູ້ຫຼາຍຢ່າງ ຮຽນຮູ້ຫຼາຍສິ່ງຫຼາຍອັນເລີຍ ທັງປະສົບການ ທັງການໂນ່ນນີ້ນັ້ນຫຼາຍຢ່າງເນາະ. ວ່າເມືອນີ້ຊິຮຽນພາສາ ຊິເຂົ້າຄອດຮຽນພາສາ ແຕ່ວ່າຈັກຊິທັນຊ່ວງເພິ່ນເປີດຄອດຫຼືບໍ່ເນາະ. ຊິຮຽນໜຶ່ງຄອດປະມານ 3 ເດືອນພີ່ນ້ອງເນາະ. ເຮົາກະກັບເດືອນກັນຍາ ເດືອນຕຸລາ ພະຈິກ ທັນວາ ຄັນໄດ້ກັບມາພີ້ເດືອນໜຶ່ງກະໜ້າຈະຄົບເນາະ ຄັນໄດ້ຮຽນເດືອນຕຸລາກະໄດ້. ຮຽນ 3 ເດືອນຊິບໍ່ໄດ້ບໍ່ພີ່ນ້ອງ ເວົ້າວ່າໂນ່ນນີ້ນັ້ນ ຊິບໍ່ໄດ້ຈັກ 50 ເປີເຊັນບໍ່ເນາະ ພໍສື່ສານຮູ້ເລື່ອງເນາະພີ່ນ້ອງເນາະ. ເຖິງວ່າສະໝອງບໍ່ດີກັນ ມັນໜ້າຈະພໍຮູ້ເລື່ອງຢູ່ ພໍເວົ້າຮູ້ເລື່ອງຢູ່ເນາະພີ່ນ້ອງ ຖ້າໄດ້ເຂົ້າຮຽນເນາະ. ເອົາເມືອຈັ່ງຊິຮຽນ. ຕອນນີ້ເປັນຫຍັງຈັ່ງບໍ່ຮຽນ? ຕອນນີ້ກະຮຽນຢູ່ພີ່ນ້ອງ ແຕ່ວ່າມັນ ເວົ້າງ່າຍໆກະຄື ມັນເມື່ອຍຈາກການເຮັດວຽກ ແລ້ວມັນບໍ່ຄ່ອຍມີອາລົມຢາກຈະຮຽນເລີຍພີ່ນ້ອງເອີຍ. ເມື່ອຍມາແລ້ວກະຢາກນອນພັກຜ່ອນຊີ້. ຢູ່ບ້ານໄຄແດ່ ເຮົາມີເວລາ ເຮົາບໍ່ຫັ້ນມານີ້ ເຮົາກະເຂົ້າຮຽນຄອດໂນ່ນນີ້ນັ້ນ. ຢູ່ນີ້ຄັນຮຽນ ຮຽນຜູ້ດຽວກະມັນເບື່ອນະພີ່ນ້ອງເນາະ. ເມື່ອຍກັບການເຮັດງານ ແລ້ວມັນບວກຫຼາຍຢ່າງໂພດ ມັນກະເລີຍຮຽນແດ່ ນອນນຳ ອີ່ຫຍັງຫຼາຍຢ່າງເນາະພີ່ນ້ອງ ກະມັນກະເລີຍບໍ່ໄດ້ເຕັມທີ່. ຄັນເຮົາເຂົ້າຄອດຮຽນ ເຮົາຈະໄດ້ຮຽນເຕັມທີ່ເນາະ. ຄັນວ່າມື້ລະ 2 ຊົ່ວໂມງ ກະຮຽນເຕັມ 2 ຊົ່ວໂມງຕໍ່ມື້ເລີຍ. ອັນນີ້ພີສັງເພື່ອຊິໂນ່ນນີ້ນັ້ນອີກ ເມື່ອຍກັບການເຮັດວຽກແຕ່ລະມື້ກະໄດ້ພີ່ນ້ອງເອີຍ. ຮຽນກະບໍ່ຄ່ອຍຈຳແດ່ ຫຼືວ່າເຮົາບໍ່ຕັ້ງໃຈບໍ? ມັນເມື່ອຍເດ້ ເອົາຫຍັງມາຕັ້ງໃຈເນາະ. ກະຮຽນອ່ານພໍຄ່າວໆໄປ ບາງຄຳກະສາມາດເວົ້ານຳເພິ່ນໄດ້ຢູ່ ແຕ່ມັນກະເນາະ ປະມານ 2-3 ເປີເຊັນ ມັນກະຊິໄປໄດ້ສ່ຳໃດເນາະພີ່ນ້ອງເນາະ. ພໍຮູ້ບໍ່ຮູ້ກະໄດ້. ນັ້ນແຫຼະ ກະຊິປະມານນີ້ພີ່ນ້ອງ ສຳລັບຄລິບນີ້ກະໄດ້. ສະຫຼຸບກະຄືໄດ້ກັບຕົ້ນເດືອນກັນຍາເນາະພີ່ນ້ອງເນາະ. ແລ້ວກະຊິໄດ້ມາບ່ອນເກົ່າບໍ່ປີໜ້າ ຕ້ອງລໍເບິ່ງນຳກັນເດີພີ່ນ້ອງເນາະ. ກະຢາກມາບ່ອນເກົ່າຫັ້ນແຫຼະ ສາທຸ ຍັງວ່າພາວະນາໃຫ້ເຖົ້າແກ່ຮັບມາຄືເກົ່າ. ກະຈັ່ງໃດກະຂອບຄຸນທຸກໆກຳລັງໃຈເດີພີ່ນ້ອງເດີ ຂອບຄຸນທຸກໆຄອມເມັນເນາະທີ່ຖາມເຂົ້າມາ. ໃຜສົນໃຈຢາກຖາມຫຍັງກະຖາມເຂົ້າມາໄດ້ເດີພີ່ນ້ອງເດີເນາະ. ເຊີເວີຍກະຊິມາຕັ້ງຄລິບຕອບເນາະພີ່ນ້ອງ. ຂອບຄຸນທຸກກຳລັງໃຈ ຄລິບນີ້ຈົບໄວ້ສ່ຳນີ້ ຄລິບໜ້າພໍ້ກັນຄືເກົ່າພີ່ນ້ອງ. ຂອບຄຸນຄ່ະ ດຽວອາບນ້ຳເຮັດກັບເຂົ້າກ່ອນຈ້າ ບາຍບາຍ.